ນເງິນເຮົາ ກັບເງິນທາງຜູ້ໃຫຍ່. ໂດຍ ເອົານຳຜູ້ໃຫຍ່ແຫຼະເນາະ. ໂດຍ ໂດຍ. ແມ່ນ. ຂໍນຳຜູ້ໃຫຍ່ເພິ່ນ ນີ້ໃຫ້ເນາະ. ແມ່ນ. ເຮັດໄດ້ມັນ ຜູ້ໃຫຍ່ຄິດເຫັນກັບມັນກະໃຫ້. ໂດຍ. ເຮັດກັນແລ້ວ ເປັນຈັ່ງໃດກະ ໂດຍ. ຊິວ່າຈັ່ງໃດລະ. ໂດຍ ຕ້ອງຄຸຍກັບຜູ້ໃຫຍ່ເພິ່ນກ່ອນອີກທີໜຶ່ງນະ ເວົ້າຂອງເນາະ. ໂດຍ. ຕ້ອງຄຸຍກັນອີກເທື່ອໜຶ່ງວ່າ ອັນນີ້ກະເຮົາຈັ່ງວ່າກັນອີກເທື່ອໜຶ່ງເນາະ ມີແຕ່ວ່າ ເພາະວ່າເຮົາກະແບບວ່າຕົກລົງກັນວ່າລາຄາຊ່ຳນີ້ນະ. ໂດຍ. ແຕ່ວ່າເຮົາກະພາກພື້ນວ່າລາຄາຊິຂຶ້ນສູງອີກ ເພິ່ນກະຊິວ່າເຮົາຫັ້ນນະ. ໂດຍ. ນັ້ນເນາະ. ໂດຍ. ສົມມຸດວ່າເຮົາໄລ່ນັ້ນ ກະໄລ່ເຄື່ອງ ເຄື່ອງມັນຍັງຄົງທີ່ເດ້ ບໍ່ແມ່ນ ບັດມາມື້ໜຶ່ງແນວໜຶ່ງ ມື້ໜຶ່ງແນວໜຶ່ງ. ໂດຍ. ໂອ້ຍ ມັນເພີ່ມຕະຫຼອດເນາະ. ເຂົາມັງຫັ້ນນະ ເຮົາກໍຢາກຊ່ອຍຢູ່ນະ ເຮົາກໍຈັກຊິວ່າແນວເນາະ ມີແຕ່ວ່າຊິໂທຖາມຜູ້ໃຫຍ່ເພິ່ນຫັ້ນແຫຼະເນາະ ເວົ້າຄົງເນາະ ວ່າເພິ່ນຊິແນວໃດອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ແບບວ່າຂໍເພີ່ມແບບວ່າລ້ານຫ້າ ແບບວ່າ ແມ່ນ ສອງຄົນເປັນເທົ່າໃດ 750,000 ບໍ່ ເພີ່ມ? ເພີ່ມນີ້ຄືສອງຄົນນີ້ ຄືຂໍເພີ່ມລ້ານຫ້າບໍ່ ຫຼືວ່າແນວໃດ ຫຼືວ່າແນວໃດ? ເອົາ ອີງຕາມ ຄືວ່າຫຼັງລະລ້ານຫ້າບໍ່ ຫຼືວ່າແນວໃດ? ແມ່ນ ແມ່ນ ບໍ່ ລ້ານຫ້າເພິ່ນວ່າເນາະ. ຫຼັງລະລ້ານຫ້າໃດ໋. ໂດຍ. ບໍ່ແມ່ນ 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 ລວມໝົດເລີຍ. ອໍ ສອງຫຼັງນີ້ຂໍເພີ່ມລ້ານຫ້າ. ແມ່ນ ແມ່ນ. ມີແຕ່ສອງຄົນບໍ່ອ້າຍ? ມີແຕ່ຊ່ຳນີ້ບໍ່? ໂດຍ ໂດຍ. ອ່ະ ເນາະພີ່ນ້ອງ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ພໍດີວ່າອ້າຍອັນຊ່າງໄຟເພິ່ນເອົາສາຍໄຟມາເກັບໄວ້ກ່ອນເນາະພີ່ນ້ອງເນາະ. ໂອ້ ໜັກເຕີບເດ້ນີ້ເນາະ. ໂອ້ຍ ເຫັນໄກໆກໍນຶກວ່າບໍ່ແມ່ນຄົນບ້ານເຮົາ ກໍນຶກວ່າຜູ້ໃດ ເຖົ້າແກ່ຈີນຜູ້ໃດ ເມື່ອກີ້ນີ້ເຫັນທາງຫຼັງຫາ. ເອົາ ສະບາຍດີເດີ. ຈ້າ ຈ້າ. ໂດຍ ມາຮຽບຮ້ອຍເນາະ ສາຍໄຟສັ່ງມາແຕ່ໄທພຸ້ນບໍ່? ໂດຍ ມື້ໃດລົງມືບາດນີ້? ມື້ອື່ນ. ມື້ອື່ນລົງມື. ກຳມະກົງກຳປະກອນໄດ້ມາແລ້ວບໍ່? ມື້ອື່ນ. ໂອ້ຍ ບໍ່ພໍຊ່ຳໄລ່ບໍ່. ຮະ? ບໍ່ຈຸບຊະ. ບໍ່ຈຸບແນວໃດ? ບໍ່ພໍລ້ານຫ້າ. ຄ່າເຄື່ອງນີ້ບໍ່? ຄ່າເຄື່ອງທັງໝົດ. ຄ່າເຄື່ອງອ້າຍຈ່າຍໄປນີ້ນະ ແຕ່ທີ່ເບີກໄປນະ ຊື້ສະເພາະເຄື່ອງ 18 ລ້ານ. ຄອມພິວເຕີ 9 ລ້ານແລ້ວ ແຮງງານກຳມະກອນອີກ ທັງເຄື່ອງທັງຫຍັງນະບໍ່? ແມ່ນ. ໂອ້ຍ ເອົາໄລ່ຜິດແລ້ວ ໄດ້ຜິດ ນັ້ນເຮົາວ່າຂໍຄືນເດີ. ຂໍຄືນອີກເທົ່າໃດ? ເຮົາຕ້ອງຖາມ ເວົ້າຄົງ ເຮົາເວົ້າຄົງ ເຮົາເວົ້າຂໍຄືນໃຫ້ນະ ລ້ານຫ້າ. ແມ່ນ. ໂດຍ ໂດຍ. 15 ລ້ານນີ້ບໍ່ຢູ່ແມ່ນບໍ່ອ້າຍ? ແມ່ນ. 15 ລ້ານບໍ່ຢູ່ກະມີແຕ່ວ່າເວົ້າບຸນຄົງນຳວ່າແນວໃດຊະ? ນັ້ນແຫຼະ ຖາມເຂົາກ່ອນ. ຖ້າຖາມຜູ້ໃຫຍ່ເພິ່ນນັ້ນແຫຼະເນາະ. ຄືຈັກຊິວ່າແນວໃດເນາະ ພີ່ນ້ອງເນາະ ແບບວ່າທາງອ້າຍລາວກະເຮັດມາຕະຫຼອດຫັ້ນແຫຼະ ເວົ້າງ່າຍໆວ່າມັນຂາດທຶນ ເວົ້າງ່າຍໆຊະ. ແມ່ນ ແມ່ນ. ຂາດບໍ່? ຈ້າ ຈ້າ ຈ້າ. ນີ້ກໍເປັນເດືອນພຸ້ນ ສ້າງຈັ່ງໃດ. ກະດານນີ້ຍັງມາຄົບເບິດລະ? ຄົບມາແລ້ວ. ໂດຍ ໂດຍ ມີແຕ່ວ່າຖ້າຖາມບ່າວບຸນຄົງນຳກັນຫັ້ນແຫຼະ ພ້ອມກັນຫັ້ນແຫຼະ ເຮົາກໍໄດ້ ເຮົາກໍຈັກຊິວ່າແນວໃດເນາະ. ມີແຕ່ຕາມນັ້ນແຫຼະ ຄັນວ່າອັນນີ້ກໍມື້ອື່ນລົງມືໜ້ອຍເນາະ. ແມ່ນ. ແຕ່ດອກໄຟນີ້ຄືເຮົາຢາກໃຫ້ເຈົ້າອັນວ່ານິ່ງລົງໄປ ອັນວ່າຄອກໝູໃຫ້ເຮົານຳແດ່. ໄດ້ເນາະ. ໂດຍ ຊື້ເຄື່ອງມາແພງໂພດ ລາວວ່າແພງແຮງ. ມັນຂຶ້ນເລີຍເດ້. ໂດຍ. ເຮົາຊື້ແຕ່ກີ້ນີ້ມີແຕ່ 8 ລ້ານປາຍ 8 ລ້ານ 5 ນີ້ 9 ລ້ານແຫຼະ. ຕໍ່ກໍນີ້ຕິ? ກໍນີ້ 18 ລ້ານ ສອງກໍ ສອງກໍນີ້ 18 ລ້ານ. ແມ່ນ. ກະດານອີກບາດນີ້ ກະດານ ດອກຟົງດອກໄຟອີກ ຫຼາຍຢ່າງຢ່າງນີ້. ໂດຍ. ສະບາຍດີເດີອ້າຍເດີ. ເອົາ ສະບາຍດີເດີເຈົ້າ ສະບາຍດີເນາະ. ລາວວ່າ ສະບາຍດີເດີ. ໂດຍ ສະບາຍດີ. ໂດຍ. ລາວເວົ້າ ສະບາຍດີເດີພໍ່ຕູ້. ໂດຍ ລາວເວົ້າວ່າລາວບໍ່ໄຫວລາວວ່າ ຄັນເປັນໄປໄດ້ຂໍເພີ່ມຈັກລ້ານຫ້າລາວວ່າ. ເຮົາຊິວ່າໄດ້ວ່າບຸນຄົງ. ໂດຍ. ເພາະວ່າມັນກະເງິນ ບໍ່ແມ່ນເງິນເຮົາ ເປັນເງິນທາງຜູ້ໃຫຍ່. ໂດຍ. ເຮົານຳຜູ້ໃຫຍ່ແຫຼະເນາະ. ໂດຍ ໂດຍ. ແມ່ນ. ຂໍນຳຜູ້ໃຫຍ່ເພິ່ນນີ້ໃຫ້ເນາະ. ແມ່ນ. ເຮັດໄດ້ມັນ ຜູ້ໃຫຍ່ຄິດເຫັນກັບມັນກະໃຫ້. ໂດຍ. ເຮັດກັນແລ້ວ ເຮັດໄດ້ກະ ໂດຍ. ຊິວ່າແນວໃດລະ. ໂດຍ ຕ້ອງຄຸຍກັບຜູ້ໃຫຍ່ເພິ່ນກ່ອນອີກທີໜຶ່ງນະ ວ່າຂອງເນາະ. ໂດຍ. ຕ້ອງຄຸຍກັນອີກເທື່ອໜຶ່ງວ່າ ອັນນີ້ກະເຮົາຈັ່ງວ່າກັນອີກເທື່ອໜຶ່ງເນາະ ມີແຕ່ວ່າ ເພາະວ່າເຮົາກະແບບວ່າຕົກລົງກັນວ່າລາຄາຊ່ຳນີ້ນະ. ໂດຍ. ແຕ່ວ່າເຮົາກະພາກພື້ນວ່າລາຄາຊິຂຶ້ນສູງອີກ ເພິ່ນກະຊິວ່າເຮົາຫັ້ນນະ. ໂດຍ. ແນວນັ້ນເນາະ. ໂດຍ. ສົມມຸດວ່າເຮົາໄລ່ນັ້ນ ກໍໄລ່ເຄື່ອງ ເຄື່ອງມັນຍັງຄົງທີ່ເດ້ ບໍ່ແມ່ນ ມີບັດມາມື້ໜຶ່ງແນວໜຶ່ງ ມື້ໜຶ່ງແນວໜຶ່ງ. ໂດຍ. ໂອ້ຍ ມັນເພີ່ມຕະຫຼອດເນາະ. ເຂົາມັງຫັ້ນນະ ເຮົາກໍຢາກຊ່ອຍຢູ່ນະ ເຮົາກໍຈັກຊິວ່າແນວເນາະ ມີແຕ່ວ່າຊິໂທຖາມຜູ້ໃຫຍ່ເພິ່ນຫັ້ນແຫຼະເນາະ ວ່າຄົງເນາະ ວ່າເພິ່ນຊິແນວໃດອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ແບບວ່າຂໍເພີ່ມແບບວ່າລ້ານຫ້າ ແບບວ່າ ແມ່ນ ສອງຄົນເປັນເທົ່າໃດ 750,000 ບໍ່ ເພີ່ມ ເພີ່ມນີ້ຄືສອງຄົນນີ້ ຄືຂໍເພີ່ມລ້ານຫ້າບໍ່ ຫຼືວ່າແນວໃດ ຫຼືວ່າແນວໃດ? ອ້າວ ອີງຕາມ ຄືວ່າຫຼັງລະລ້ານຫ້າບໍ່ ຫຼືວ່າແນວໃດ? ແມ່ນ ແມ່ນ ບໍ່ ລ້ານຫ້າເພິ່ນວ່າເນາະ. ຫຼັງລະລ້ານຫ້າໃດ໋. ໂດຍ. ບໍ່ແມ່ນ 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 ລວມໝົດເລີຍ. ອໍ ສອງຫຼັງນີ້ຂໍເພີ່ມລ້ານຫ້າ. ແມ່ນ ແມ່ນ. ຄົນລະ 750,000. ໂດຍ. ອໍ ນຶກວ່າຫຼັງລະລ້ານຫ້າ. ບໍ່ແມ່ນ. ໂດຍ ໂດຍ ໂດຍ. ມັນບໍ່ພໍ. ເອົາກຸນແຈທາງລົດເຮົາໄປກໍໄດ້ໜ້ອຍ. ເອົາ ສະບາຍດີເດີນາງເດີ ໄປຊື້ຫຍັງ? ໂດຍ. ຄັນຈັ່ງໃດກໍເອົາ. ໂດຍ. ສາຍໄຟກໍມາແລ້ວ. ໂດຍ. ທົນມືດໄປກ່ອນເນາະ. ໂດຍ ທາງນັ້ນກໍ ເຮົາຈະເລ່ນໃຫ້ມັນໄວໆແລ້ວເນາະ. ໂດຍ. ຈັ່ງໃດກໍດີໃຈນຳນ້ອງເນາະ. ໃຫ້ກໍໄດ້ເຮົາຢູ່. ບໍ່ແມ່ນລົດນັ້ນ ລົດເຮົາພຸ້ນຄັນນັ້ນນະ ກຸນແຈນັ້ນ. ເອົາເມືອ ເອົາເມືອ ເອົາແນວ ບໍ່ແມ່ນ. ເອົາໄປໄດ້ຢູ່ ມັນຫຼາຍ. ໂດຍ ມັນ ຂໍເພີ່ມກະອັນນີ້ແຫຼະ ພີ່ນ້ອງເອີຍເນາະ. ທາສີ. ຮະ? ທາສີ. ອັນນີ້ສາຍກົມນ້ອຍເນາະ. ສາຍ 16. ໂດຍ ເອົາ ສະບາຍດີເດີ. ໂດຍ ໂດຍ. ສາຍກວ່ານີ້. ດີໃຈບໍ່ນີ້? ໂດຍ ດີໃຈ ມາແລ້ວແຫຼະນີ້ແຫຼະ. ໂດຍ ມີແຕ່ວ່າ ວ່າຊິບອກເພິ່ນນີ້ແຫຼະວ່າສາຍໄຟມາມື້ນີ້ເດີ ບອກທາງ ມື້ອື່ນລາວວ່າ ມື້ອື່ນມາດຳເນີນງານ. ມື້ອື່ນນີ້ຄືມາເດີນ ໜ້າຈະແລ້ວເລີຍເນາະ. ແມ່ນ. ຂໍໃຫ້ງານແດ່. ໂດຍ. ສາຍໄຟ. ສາຍໄຟນີ້ຕ້ອງຫາຄົນງານແຫຼະມາ. ຢູ່ແຖວນີ້ກໍບໍ່ມີເດ້ ມີແຕ່ເຂົາຈັບກ້ອງໃນແຖວນີ້ ອ້າຍເອີຍ ເຮົາຊິບອກເຈົ້າຫັ້ນ. ແມ່ນໆ. ໂດຍ ບໍ່ໄດ້ມີໃຜດຶງຊ່ອຍເຈົ້າໃດ໋. ມີແຕ່ຈ້າງຄົນງານແຫຼະມາຊ່ອຍ ກໍຄັນມັນແມ່ນນີ້ກໍມີແຕ່ວ່າ ລາວຈະຂໍຄົນລະເທົ່າໃດນະ ວ່າຄົນລະ 750,000. 750,000. ກໍມີແຕ່ຊິຄຸຍກັບຜູ້ໃຫຍ່ເພິ່ນອີກເທື່ອໜຶ່ງເນາະ ເພາະວ່າເຄື່ອງມັນແພງແຮງ. ຕອນອັນວ່າທາງທີມງານ ອັນວ່າທາງອາຈານລາວເຂົ້າເຮືອນນ້ອງແຕງຈິງຫັ້ນ ກໍຊິຂອງມັນຖືກຕອນນັ້ນນະ. ໂດຍ. ເພິ່ນກໍອາດຊິນີ້ ແຕ່ວ່າທັງນີ້ທັງນັ້ນລາວກໍຂໍເພື່ອໄດ້ຄ່າແຮງງານ. ອັນນີ້ຜັກນັ້ນແຕ່ວ່າ ລ້ຽງເອີຍ. ເພິ່ນກະແຊັດຫາເຮົານີ້ແຫຼະວ່າຂໍເພີ່ມ ເຮົາກະເບິ່ງນີ້ແຫຼະ. ໂດຍ. ຊາເບິ່ງທາງຜູ້ໃຫຍ່ລຸງເຮີມ. ໂດຍ. ວ່າທາງຜູ້ໃຫຍ່ລຸງເຮີມນີ້ ວ່າເຮົາໄປຕັດສິນໃຈບໍ່ໄດ້ນະ. ໂດຍ ສາຍໄຟນີ້ເຂົາຕ້ອງຕີມາພີ້ກ່ອນເນາະ ຢາກຈະເອົາຂ້າມພຸ້ນເນາະ ແມ່ນບໍ່ອ້າຍ? ດຶງມາພີ້ກ່ອນເດ້ເນາະ. ດຶງມາພີ້ແລ້ວ. ແຕ່ວ່າ ແລ້ວດຶງມາພີ້ແລ້ວຈະເອົາຂ້າມພຸ້ນເນາະ. ແມ່ນ. ໂດຍ ໂດຍ. ກໍໃຊ້ເວລາກໍຊິບໍ່ດົນປານໃດດອກ. ທີມງານມີຈັກຄົນ? ສອງສາມຄົນ ກະຊິໄວຢູ່ເນາະ. ໂດຍ ໂດຍ ກະໄວເຕີບຢູ່ດອກ ຄິດວ່ານະ. ກະດານເດ້ຊະ ຍັງບໍ່ມາບໍ່? ມາແລ້ວລາວວ່າ ກະດານມາແລ້ວ. ໄດ້ໝົດແລ້ວນະ ໄດ້ເບິດແລ້ວ ເບິດ ຮຽບຮ້ອຍເບິດແລ້ວ. ແລ້ວ ສາຍໄຟນີ້ບໍ່ຍາກ ໂດຍ ສາຍໄຟຈັບຢູ່ຫຼັກນີ້ກໍແລ້ວ. ໂດຍ ໂດຍ ມັນຄ່ອນຂ້າງຊິໄກແດ່ພີ່ນ້ອງເອີຍ. ດຶງມາພີ້ນີ້ ວັດເບິ່ງຈັກແມັດອ້າຍ? ຫຼາຍເຕີບ. ຮອດບໍ່ ຮອດບໍ່ 100 ກວ່າ 100 ກວ່າບໍ່? ໂດຍ ໂດຍ. ຕໍ່ໜ້ອຍໆ ສາຍໄຟ ອັນນີ້ນີ້ມັນຈັກຊົ່ວເສົາໄຟວັນໜຶ່ງ? ຫວ່າງໜຶ່ງ 80 ແມັດ. ຫວ່າງໜຶ່ງ 80 ແມັດບໍ່ອ້າຍ? 200 ນີ້ແຫຼະ ປະມານ 200 ພຸ້ນແຫຼະເນາະ. ປະມານ 200 ນີ້ແຫຼະເນາະລຸງ. ພຸ້ນແຫຼະ ຄັນມັນສີ່ຫວ່າງກໍ 200. ເພິ່ນວ່າ 80 ສາມຫວ່າງ ສາມຫວ່າງເນາະ ສາມຫວ່າງ 200 ປາຍ 100 ປາຍ 200 ປາຍເນາະ. 200 ປາຍ 200 ປາຍ. ໂດຍ ຫວ່າງລະ 80 ສາມຫວ່າງກໍ 24 ໂອ້ 200 ກວ່າ 200 200 ໂດຍ 200 ປາຍແມັດ. ບໍ່ແມ່ນງ່າຍເນາະ ກໍບໍ່ງ່າຍດອກ. ແມ່ນ. ເຄື່ອງມືບໍ່ໄດ້ເອົາມາ ຄືເກົ່າ ຄືຈະໄດ້. ໂດຍ ໂດຍ. ເຮີ້ຍ ງັບເລີຍບໍ່? ຄວັນແທ້ທາງນີ້ບໍ່? ໂອ້ຍ ຍັງບໍ່ໄດ້ງັບເຮີ້ຍ. ເຮົາຍັງເວົ້າຢູ່ ເຮົານຶກວ່າເຖົ້າແກ່ຈີນເມື່ອກີ້ນີ້ແຫຼະເອີຍ ເນາະ. ເອົາ ສະບາຍດີເດີອ້າຍເດີ. ໂດຍ ອັນນີ້ຕ້ອງຂຸດອອກດອກອ້າຍ. ໂດຍ ອໍ ຕ້ອງປັບໜ້າດິນໃຫ້ມັນອັນນີ້ກ່ອນ ແລ້ວຈັ່ງເທເນາະ. ໂດຍ ແລ້ວບໍ່ມື້ນີ້ເທພື້ນ? ບໍ່ແລ້ວດອກເນາະ. ເວົ້າງ່າຍວ່າເອົາເທິງໆກ່ອນ. ມີຈັກຄົນອີກຊະ ມາເພີ່ມມື້ນີ້ແຫຼະ ມາບໍ່? ຫ້າຄົນ. ບານປະຕູທາຢູ່ບໍ່ອ້າຍ? ບໍ່ໄດ້ທາບໍ່? ທາ ເນາະພີ່ນ້ອງ ອັນນີ້ກໍເຮືອນນ້ອງໃຈດີພີ່ນ້ອງເອີຍ. ເພິ່ນກຳລັງທາຂອບປະຕູເນາະ ທາຂອບປະຕູ ທາສີຂອບ ສີອັນນີ້. ແຕ່ເພິ່ນເຮັດຖືວ່າລະອຽດພີ່ນ້ອງເນາະ. ເພິ່ນເອົາມາຖົມທັງພີ້ ຕົວນີ້ນີ້ ເພິ່ນເອົາມາເທໃສ່ທັງອັນວ່າ ອັນນີ້ເລີນທາງຫຼັງພີ້ ດິນ ເພິ່ນເອົາອອກແຕ່ເຮືອນ ສີທາຊ່າງ ຊ່າງທາສີເນາະ. ໂອ້ ງາມພີ່ນ້ອງເອີຍ ເຮັດແລ້ວ ໂອ້ ຄັກກະລີ ເຮືອນນ້ອງໃຈດີແໜ້ນຂະໜາດເລີຍ. ງາມໆ ລຸງຮູ້ເລີຍວ່າສະພາບເຮືອນຊິອອກມາແບບໃດເນາະ. ໄມ້ມັນໄມ້ຮ້ອຍ ໄມ້ງາມ. ອັນນີ້ກໍຄືທາງເຮືອນນ້ອງໃຈດີພີ່ນ້ອງເອີຍ. ໄມ້ເຊີລາ. ວ່າແນວໃດອ້າຍ? ຮະ? ຫຼັງນີ້ບໍ່? ຫຼັງນີ້ຍັງບໍ່ມີງົບປະມານຢູ່. ຊາຍກໍມາແລ້ວ ປັບ. ໂອ້ ໃນໃຈເຮົາກໍໂຢ ຄັນມີງົບກໍດຶງມາພ້ອມກັນແຫຼະ ມັນຈັ່ງຄັກເນາະ. ນຳກັນເລີຍ. ໂດຍ ແຕ່ວ່າທັງນີ້ທັງນັ້ນງົບເຮົາແລ້ວມັນບໍ່ມີ. ມີງົບນີ້ມັນບໍ່ໄດ້ຍາກເດ້ ມີງົບນະ ສັ່ງປຸບມາປັບໂລດໄດ໋ ອັນເລື່ອງອັນນີ້ນີ້. ແຕ່ວ່າຢາກອັນນີ້ຢູ່ ແຕ່ວ່າຄືເຮືອນນ້ອງເພິ່ນ ເຮົາບໍ່ໄດ້ມີງົບນຳເຂົາເຈົ້າໃດ໋. ອັນນີ້ວ່າມີທັງງົບທັງທີມງານຫຼາຍຄູ່ຫຼາຍຄົນ ແຕ່ວ່າທັງນ້ອງບໍ່ມີ ມີແຕ່ເຮືອນສາວກຸມີຫັ້ນ ແລ້ວກໍມີເຮືອນນ້ອງແຕ່ກິງນີ້ ແຕ່ຫຼັງນີ້ນີ້ບໍ່ໄດ້ມີນຳໝູ່. ຂະໜາດວ່າຊິມາທາງເຂົາ ໄອ້ພໍ່ນ້ອງປູນາກໍຍັງເກງໃຈ. ອາກູນ ຊັ້ນວ່າ ອ້າຍລາວວ່າ ແຂງທັງຫີນພ້ອມ ທັງແຂງທັງຫີນພ້ອມເນາະ. ມັນຫຼາຍຢ່າງຫຼາຍແນວປະສົມປະກອບກັນບາດນີ້ນີ້. ໂອ້ຍ ຍັງເຫຼືອບໍ່ຫຼາຍດອກ ຍັງເຫຼືອໜ້ອຍດຽວໜຶ່ງ. ອົດເອົາ ອົດເອົາ. ໂດຍ ໃຫ້ຄິດວ່ານຳເຂົ້າໄຮ່ກໍແລ້ວກັນນະ. ທາງອ້າຍໆເພິ່ນນີ້ເຖິງເນາະ. ມາເທພີ້ໜ້ອຍເນາະ. ໂດຍ ມາເທລົງທາງນີ້ ທາງພີ້ເດ້ເນາະ. ເພາະວ່າເພິ່ນຕ້ອງນີ້ຊ່ອຍກັນ. ຫວັງວ່າຊິໄດ້ໝູນຳ ມັນວ່າພໍ່ນ້ອງປູນາກໍບໍ່ໄດ້ຊ້ຳ ພີ່ນ້ອງເອີຍເນາະ. ຈັກຊິໄປຊື້ໃສໃຫ້ເຂົາເຈົ້າບາດນີ້ນະ. ເຮົາ ບໍ່ ຕອນນັ້ນນະ ຢູ່ເຮືອນນ້ອງເອັດນະ ລາວຂາຍກ່ອນນະ ລາວຂາຍລ້ານແປດໜຶ່ງນະ ໝູລາວນະ ນ້ອງເອັດນະ ແມ່ບັກໃຫຍ່ໜຶ່ງ. ອັນນັ້ນກະ ລາວເວົ້າວ່າໄງວ່າ ລາວບໍ່ມີໝູເຖິກປະສົມພັນໃຫ້ ລາວກໍເລີຍຂາຍ. ລາວໄປຈ້າງເຂົາປະສົມພັນຕອນນັ້ນແຫຼະ ຄືມັນຄອດອອກມາແລ້ວກໍແບ່ງກັນລາວວ່າ. ມັນ ເອົາ ໝູນີ້ຄືເຮົາໃຫ້ໝູເຖິກມາປະສົມພັນນີ້ ເຮົາຕ້ອງໃຫ້ເຂົາແມ່ນບໍ່? ເວົ້າງ່າຍວ່າເຮົາເອົາໃສ່ໝູມາປະສົມພັນເນາະ. ແມ່ນ ແຕ່ກໍຕ້ອງແບ່ງກັນລາວວ່າ ແບ່ງກັນແຫຼະ. ມັນໄດ້ຊໍ່ໜຶ່ງແລ້ວລູກມັນນັ້ນລາວວ່າ ແຕ່ວ່າມັນຊໍ່ທີສອງມາບໍ່ໄດ້ເອົາໄປໃຫ້ມັນ ອັນນີ້ກໍເລີຍບໍ່ມີ ລາວກໍເລີຍຂາຍລາວວ່າ. ໝູປະມານ 30 40 ໂລນີ້ແຫຼະ ໝູນະ. ພໍດີງາມສ່ຳນ້ອຍເນາະ. ໂດຍ ພໍດີງາມ ມັນຍັງໜຸ່ມເດ້. ໂດຍ ຄັນບັກແບບວ່າ 50 60 ຂຶ້ນໄປແລ້ວມັນເຖົ້າແລ້ວເນາະ. ໂດຍ ແຕ່ຍັງຕາມຄືກັນ. ບໍ່ແລ້ວງ່າຍປານໃດແຫຼະ ຄ່ອຍເຮັດໄປພີ່ນ້ອງເອີຍ. ນີ້ຈຸດຢູ່ນີ້ ຄົ້ນຫາຄັບ. ໝາຍຄວາມວ່າ ອັນ ເຂົ້າຝາບໍ່ໄດ້ເຂົ້າດອກມື້ນີ້ນ້ອຍເນາະ. ບໍ່ໄດ້ເຂົ້າບໍ່ມື້ນີ້ຝາ? ບໍ່ໄດ້ເຂົ້າດອກ. ທາສີກັບບານນັ້ນກັບອັນນີ້ກັບອັນນີ້ແຫຼະເນາະ. ແຂງນຳຫີນພ້ອມລາວວ່າ ຮ້ອງໂອຍໂອຍຢູ່. ບໍ່ງ່າຍ ບໍ່ງ່າຍ ພີ່ນ້ອງເອີຍ ຂຸດດິນໂພນບາດທີນີ້. ທາງອັນວ່າຊ່າງໄຟລາວວ່າບໍ່ເອົາມາເຂົ້າບາດດຽວບໍ່ ລາວວ່າ. ໂອ້ຍເນາະ ຈັກຊິເອົາເຂົ້າແນວໃດພີ່ນ້ອງເອີຍເນາະ. ງົບປະມານບໍ່ມີກະບໍ່ໄດ້ແລ້ວ ໄຟກະໄດ້ ມັນຍາກແດ່ພີ່ນ້ອງເອີຍ ງົບບໍ່ມີເນາະ. ນີ້ນັ້ນກະ ປາດ ທາງພຸ້ນຍັງບໍ່ທັນໄດ້ອັນນີ້ຢູ່. ໄປ ພີ່ນ້ອງເອີຍ ມາເບິ່ງທາງນີ້ຕໍ່ບາດນີ້ ເລື່ອງເອົາດິນອັນຖົມເຮືອນສາວສົມມີເນາະ ພີ່ນ້ອງເນາະ ໄຖດິນມາໃສ່ ນີ້ຢູ່ເດ້ ພີ່ນ້ອງເອີຍເນາະ. ເພິ່ນດັນຫີນມາໃສ່ ບໍ່ແລ້ວງ່າຍປານໃດເດ້ ພີ່ນ້ອງເອີຍເນາະ ເພື່ອເພິ່ນຊິແລ້ວນີ້ ໃຊ້ເວລາຫຼາຍເຕີບເລີຍນີ້. ເອົາດິນເຂົ້າເຮືອນສາວກອງມີ ມັນກະຄ່ອນຂ້າງຊິຍາກເຕີບຢູ່. ໄຖລົງມາຈົນວ່າ ອັນນີ້ເນາະ ເພິ່ນຊິປັບຂຶ້ນສ່ຳໃດ ຊິເອົາປະມານໃດ ຍັງ ເນາະ ພີ່ນ້ອງ ສຳລັບຄລິບນີ້ກະລຸງຂໍອະນຸຍາດຈົບຄລິບກ່ອນເດີ ພີ່ນ້ອງເດີ ເພາະວ່າທາງອ້າຍຊ່າງໄຟ ພີ່ນ້ອງເອີຍ ເພິ່ນເອົາໄຟມາລົງມື້ອື່ນວ່າຊັ້ນວ່າເນາະ ກໍຕິດຕາມເບິ່ງນຳກັນວ່າຊິແລ້ວຈັກໂມງ ພີ່ນ້ອງເອີຍ. ມີແຕ່ວ່າອັນນີ້ ແຕ່ວ່າທັງນີ້ນັ້ນຕ້ອງໂທໄປຫາທາງອ້າຍໃຫຍ່ໃຈດີກ່ອນ ພີ່ນ້ອງເນາະ ເພິ່ນບອກວ່າເພິ່ນຈະຂໍເງິນເພີ່ມ ຄ່າໄຟມັນຂາດທຶນເນາະ ເພິ່ນຢາກໄດ້ຄົນລະ 750,000 ວ່າຊັ້ນວ່າ ຂໍເພີ່ມແດ່ອີກເນາະ ກໍໄດ້ວ່າຊິຖາມເບິ່ງອ້າຍເພິ່ນກ່ອນ ເພິ່ນໃຫ້ກະໄດ້ ຄັນເພິ່ນບໍ່ໃຫ້ກະຈັ່ງວ່າກັນອີກເທື່ອໜຶ່ງ ຕອນນີ້ກໍໄດ້ເນາະ ເນາະ. ອັນໃດກໍຕາມແຕ່ ພີ່ນ້ອງເນາະ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ ອາຍຸໝັ້ນຂວັນຍືນເດີ ພີ່ນ້ອງເດີ ຢ່າເຈັບຢ່າຈົນ. ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ.